ສະບາຍດີ, ນ້ອງເອງມີຊື່ວ່າ ນາງ ມາລີນາ ເກິ່ງພະຈັນ. ປັດຈຸບັນແມ່ນຮຽນທີ່ວິທະຍາໄລເຕັກນິກແຂວງວຽງຈັນ, ສັງກັດຢູ່ພາກວິຊາບໍລິຫານທຸລະກິດ, ສາຂາຄອມພິວເຕີ, ຢູ່ຫ້ອງ BG12. ມື້ນີ້ຈະມາອະທິບາຍການຂຽນໂຄດການຮັບຄ່າຂອງບັ້ງສູດ ແຕ່ບັ້ງ 2 ຮອດບັ້ງ 9 ເນາະ, ເຊິ່ງຈະເປັນແນວໃດກໍໄປຕິດຕາມນຳກັນເລີຍ. ໂຕນີ້ເນາະ ຈະແມ່ນໂຄດຂອງການຮັບຄ່າຂອງບັ້ງສູດເນາະ, ແຕ່ບັ້ງ 2 ຮອດບັ້ງ 9. ໂຕນີ້ແມ່ນໂຕກຳນົດທີ່ຈະໃຫ້ມັນສະແດງຜົນອອກມາເນາະ. ຕໍ່ໄປເຮົາກໍໄປຄອມໄພວ່າໂປຣແກຣມທີ່ເຮົາຂຽນຂຶ້ນມານັ້ນມັນຖືກຫຼືບໍ່ເນາະ. ໂປຣແກຣມທີ່ເຮົາຂຽນຂຶ້ນມານັ້ນເນາະ ມັນຖືກແລ້ວ, ໂຕເອີເຣີມັນກໍຈະສະແດງວ່າ 0 ເນາະ. ເຮົາກໍໄປຣັນລອງເບິ່ງເລີຍ. ໂຕນີ້ເປັນໂຕສະແດງຜົນເນາະ, ບັ້ງສູດແຕ່ບັ້ງ 2 ຮອດບັ້ງ 9 ເນາະ. ສະນັ້ນ ການຂຽນໂຄດການຮັບຄ່າຂອງບັ້ງສູດແຕ່ບັ້ງ 2 ຮອດບັ້ງ 9 ກໍສິ້ນສຸດລົງພຽງເທົ່ານີ້. ຖ້າຫາກເວົ້າຜິດ ຫຼື ບໍ່ຄົບຖ້ວນປະການໃດ ກໍຂໍໂທດຂໍອະໄພມາຍັງທີ່ນີ້ດ້ວຍ. ຂໍຂອບໃຈ.